ເມືອງຄົງເຊໂດນມີຄວາມພ້ອມແລ້ວໃນການກະກຽມໃຫ້ແກ່ການຈັດງານບຸນຊ່ວງເຮືອປະເພນີປະຈຳປີ 2025. ທ່ານ ສິນໄຊ ສຸເທມະນີ ຄະນະປະຈຳພັກເມືອງ, ຮອງປະທານປົກຄອງເມືອງ, ຕາງໜ້າໃຫ້ອົງການປົກຄອງເມືອງຄົງເຊໂດນ ໄດ້ໃຫ້ສຳພາດຕໍ່ສື່ມວນຊົນແຂວງສາລະວັນ ໃນວັນທີ 2 ຕຸລານີ້ວ່າ ເພື່ອກະກຽມໃຫ້ແກ່ການຈັດງານບຸນຊ່ວງເຮືອປະເພນີປະຈຳປີ 2025 ຂອງຊາວເມືອງຄົງເຊໂດນປີນີ້ ທີ່ຈະຈັດຂຶ້ນໃນລະຫວ່າງວັນທີ 7 ຫາວັນທີ 8 ຕຸລານີ້, ເຊິ່ງປັດຈຸບັນແມ່ນໄດ້ສຸມໃສ່ຫຼາຍຂະບວນການ, ຫຼາຍໜ້າວຽກຂອງແຕ່ລະອະນຸກຳມະການ, ເປັນຕົ້ນການອະນາໄມ, ຕົບແຕ່ງ, ປະດັບປະດາສະຖານທີ່ພາຍໃນງານ, ຈັດສັນຄວາມເປັນລະບຽບສະຖານທີ່ຮ້ານວາງສະແດງ, ຊື້ຂາຍຜະລິດຕະພັນສິນຄ້າຂອງພາກລັດ ແລະ ເອກະຊົນ, ສະຖານທີ່ຈອດລົດ, ລະບົບເຄື່ອງສຽງ, ຕິດປ້າຍໂຄສະນາ ແລະ ຂະບວນການອື່ນໆ ເພື່ອເຮັດໃຫ້ງານດັ່ງກ່າວໄດ້ເປີດຂຶ້ນ ແລະ ມີຜົນສຳເລັດລົງອັນຈົບງາມ, ເປັນລະບຽບຮຽບຮ້ອຍ, ມີຄວາມສະຫງົບ, ຄວາມປອດໄພ, ມີບັນຍາກາດຄຶກຄື້ນເບີກບານມ່ວນຊື່ນ, ຮັກສາໄດ້ມູນເຊື້ອວັດທະນະທຳ, ຮີດຄອງປະເພນີທີ່ເຄີຍປະຕິບັດກັນມາ. ມາຮອດປັດຈຸບັນ, ການກະກຽມວຽກງານດ້ານຕ່າງໆຂອງແຕ່ລະອະນຸກຳມະການແມ່ນມີຄວາມພ້ອມແລ້ວ. ບຸນອອກພັນສາບາວນາປີ 2025 ນີ້ເນາະ ກໍຖືວ່າຊາວເມືອງຄົງເຊໂດນຂອງໝູ່ເຮົາກໍໄດ້ຈັດຂຶ້ນໃນທຸກໆປີ, ວ່າໃນປີນີ້ກໍຖືວ່າໝູນວຽນມັນຈົບຄົບຮອບມາອີກວາລະໜຶ່ງເນາະ, ເຊິ່ງການກະກຽມໃນການຈັດງານບຸນອອກພັນສາປະວາລະນາຊ່ວງເຮືອຂອງຊາວເມືອງຄົງເຊໂດນຂອງພວກເຮົາໃນປີນີ້ ກໍຖືວ່າພວກເຮົາໄດ້ມີການມອບໝາຍຈາກສະຫາຍເລຂາພັກ ກໍຄືປະທານຄະນະກຳມະການປົກຄອງເມືອງ, ໂດຍສະເພາະກໍແມ່ນໝູ່ເຮົາໄດ້ມີຂໍ້ຕົກລົງເນາະ ເລກທີ 268 ເນາະ ຂອງອົງການປົກຄອງ ວ່າໂດຍການແຕ່ງຕັ້ງຄະນະຮັບຜິດຊອບໃນການກະກຽມການຈັດງານໃນຄັ້ງນີ້. ເຊິ່ງການກະກຽມການຈັດງານ ກໍຄືການຈັດງານບຸນອອກພັນສາປະວາລະນາ ຕິດພັນກັບການຊ່ວງເຮືອຂອງຊາວເມືອງຄົງເຊໂດນຂອງໝູ່ເຮົາໃນປີນີ້ ກໍຖືວ່າຈະໄດ້ຈັດຂຶ້ນໃນຄັ້ງວັນທີ 7 ຫາວັນທີ 8 ຕຸລາ 2025 ຕິດພັນກັບການສ້າງຄວາມສາມັກຄີ ໂດຍການພໍ່ແມ່ພີ່ນ້ອງຂອງໝູ່ເຮົາໄດ້ມາພົບປະ ມາຊົມມາເຊຍເນາະ ເຮືອຂອງແຕ່ລະບ້ານ ແຕ່ລະເຂດ ທີ່ເຂົ້າຮ່ວມໃນການແຂ່ງຂັນ. ເຊິ່ງໃນການຈັດງານນີ້ເນາະ ທາງຄະນະຮັບຜິດຊອບ ກໍຄືທາງຄະນະພັກອຳນາດການປົກຄອງໝູ່ເຮົາ ກໍໄດ້ມີການແບ່ງໜ້າທີ່ຄວາມຮັບຜິດຊອບເນາະ ໃຫ້ຄະນະນຳຢູ່ໃນເມືອງ ກໍຄືຄະນະກຳມະການຮັບຜິດຊອບ ມີກິດຈະກຳເນາະຫຼາຍອັນ ໂດຍສະເພາະກໍແມ່ນການຈັດການແຂ່ງຂັນກິລາ ເຮືອປະເພນີ ເຮືອສະໝັກຫຼິ້ນເນາະ ຕິດພັນກັບການວາງສະແດງສິນຄ້າເນາະ ສິນຄ້າໂອລອບ ກໍຄືສິນຄ້າທີ່ເປັນໂອລອບຂອງແຕ່ລະເມືອງ ເຂົ້າຮ່ວມໃນການວາງສະແດງ. ພວກເຮົາກໍໄດ້ປະຕິບັດຕາມຂໍ້ຕົກລົງຂອງພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງເນາະ ເລກທີ 310 ແລ້ວກໍຂໍ້ຕົກລົງຂອງທ່ານເຈົ້າແຂວງເນາະ ວ່າດ້ວຍການຮັບຮອງປະຕິທິນການທ່ອງທ່ຽວຢູ່ໃນບັນດາເມືອງທົ່ວແຂວງເນາະ. ເຊິ່ງມາໃນປີນີ້ກໍຖືວ່າດ້ານຄວາມພ້ອມເນາະ ໂດຍສະເພາະການກະກຽມເນາະ ຖືວ່າໝູ່ເຮົາກໍໄດ້ມີການສ້າງຂະບວນການເນາະ ສ້າງຂະບວນການອະນາໄມຕ່າງໆຢູ່ໃນສະຖານທີ່ເນາະ ເພື່ອໃຫ້ເຮັດໃຫ້ງານຂອງໝູ່ເຮົານີ້ເນາະ ມີຄວາມເປັນລະບຽບຮຽບຮ້ອຍ ແລະ ກໍບັນລຸຕາມແຜນການ. ທ່ານ ສິນໄຊ ສຸເທມະນີ ຮອງປະທານປົກຄອງເມືອງຄົງເຊໂດນ ຍັງໃຫ້ຮູ້ຕື່ມອີກວ່າ ປີນີ້ມີເຮືອຊ່ວງທີ່ຈະເຂົ້າຮ່ວມແຂ່ງຂັນທັງໝົດ 28 ລຳ 40 ຄະນະ, ໄດ້ຈັດໃຫ້ມີສາມປະເພດໃນການແຂ່ງຂັນ ຄືປະເພດ 35 ສີພາຍ, 29 ສີພາຍຊາຍຍິງ ແລະ 12 ສີພາຍ. ໃນນັ້ນປະເພດ 35 ສີພາຍຊາຍມີແປດຄະນະ, 29 ສີພາຍມີ 12 ຄະນະ, ເຮືອຍິງຫົກຄະນະ ແລະ 12 ສີພາຍຊາຍມີ 20 ຄະນະ. ເຊິ່ງໄດ້ຈັດການແຂ່ງຂັນອອກເປັນສອງສາຍ ຄື ສາຍເຮືອປະເພນີ ແລະ ສາຍເຮືອເປີດກວ້າງ, ໂດຍໄດ້ມີເຮືອຊ່ວງຈາກບ້ານຕ່າງໆພາຍໃນເມືອງ ແລະ ບັນດາເມືອງຕ່າງໆອ້ອມຂ້າງແຂວງເຂົ້າຮ່ວມແຂ່ງຂັນ. ງານບຸນຊ່ວງເຮືອປະເພນີຂອງຊາວເມືອງຄົງເຊໂດນ ແມ່ນເປັນງານບຸນປະຈຳປີທີ່ສຳຄັນຂອງເມືອງ ທີ່ໄດ້ພ້ອມກັນຈັດຂຶ້ນໃນທຸກໆປີ, ເປັນການແລກປ່ຽນຄວາມສາມັກຄີມິດຕະພາບ, ແລກປ່ຽນຊື້ຂາຍຜະລິດຕະພັນສິນຄ້າຂອງປະຊາຊົນ, ຜູ້ປະກອບການ. ສະນັ້ນຈຶ່ງຂໍເຊີນຊວນມາຍັງບັນດາທ່ານການຈັດຕັ້ງພາກລັດ, ເອກະຊົນ, ລັດວິສາຫະກິດ, ຫົວໜ່ວຍທຸລະກິດ, ຜູ້ປະກອບການ, ພໍ່ແມ່ປະຊາຊົນບັນດາເຜົ່າ, ມວນຊົນທັງພາຍໃນ ແລະ ຕ່າງປະເທດ ຈົ່ງມາຮ່ວມຊົມຮ່ວມເຊຍ ແລະ ມາທ່ອງທ່ຽວໃນງານບຸນດັ່ງກ່າວ ເພື່ອໃຫ້ມີບັນຍາກາດຄຶກຄື້ນເບີກບານມ່ວນຊື່ນ, ພ້ອມກັນສືບສານວັດທະນະທຳ, ຮີດຄອງປະເພນີ.